ວມັນ. ປາ ຈະໄປຕັດນີ້ໄດ້ ກູເກລຍແທ້ນີ້ເນາະ. ເຫັນມັນເປັນແຂ້ວໝົດແລ້ວນະ. ແຂ້ວມັນຫ້ຽນເບິດແລ້ວເນາະ. ໂດຍ. ບໍ່ກ້າຕັດອີກ ປະເລີຍ. ແບມືມາ ເຈົ້າເຮັດແບບນີ້ເດີ. ໂດຍ. ແບມືມາຊິ ໃສ່ຂ້າງໆນີ້ ເອົາຍົກຂຶ້ນ ເນາະ ເອົາ ໃຫ້ກວດນີ້ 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 ເອົາດີກວດເຂົ້າ ດີກວດເຂົ້າ ເອົາຂອນເຮືອນ ຂອນຊານ ຂອນເຈົ້າທີ່ເຈົ້າທາງ ຂອນຜູ້ປົກປ້ອງຮັກສາເນາະ ໃນຄອບ ໂດຍ ໃນຄົວກໍໃຫ້ກັບມາຢູ່ຄືເກົ່າເດີເນາະ. ໂດຍ. ຂໍໃຫ້ເບິ່ງແຍງ. ຂາຍຫຍັງເອື້ອຍ? ຂາຍຫຍັງ? ຮະ? ໃຊ້ລູກໄດ້ໄປໃສຊະ? ລູກຫຼານ. ອໍ ນ້ອງລັດ. ໂອ້ ໂອ້ ປ້າ ເຮືອນນີ້ມ້າງແລ້ວນີ້ເນາະ. ມ້າງແລ້ວ. ເອົາ ເຮົາບໍ່ໄດ້ຢູ່ກໍມ້າງໃຫ້ມັນແປນຊະເນາະ. ເອົາ ດີແລ້ວເນາະ ມ້າງແລ້ວກໍຫາແນວປຸກອອກ ແລ້ວກໍປູກໝາກພິກໝາກເຂືອໃສ່ນີ້ບາດນີ້ເນາະ. ເອົາ ໝາກເລື່ອຍຊ້ຳບໍ່? ອີຫຍັງກໍ ໝາກຫຍັງອັນນີ້ ເຈົ້າຮ້ອງອັນນີ້ນະ? ໝາກຫຍັງ? 10 ພັນ. 10 ພັນ. ໂອ້ຍ ເອົາມາໃຫ້ເຮົາ ມາສອງມັດແດ່ ເຮົາຊິຊອຍເອົາ ມັດບໍ່? ເອົາມັດໜຶ່ງກໍໄດ້. ເອົາ ແລ້ວເຈົ້າຈັ່ງໄປເລາະຂາຍ. ໝາກເລື່ອຍ ໝາກເລື່ອຍ. ເອົາ ຂຶ້ນລົດ ຂຶ້ນລົດ. ຮະ? ບໍ່ແລ້ວ ເອົາ ຂຶ້ນແລ້ວ. ເອົາໂລດ ເອົາ ເອົາເລີຍ ເອົາເລີຍ ເອົາໄວ້ຊື້ເຂົ້າຕົ້ມຂະໜົມໃຫ້ລູກເດີ. ໂດຍ. ໄປໆ ເນາະ. ທາງອັນແມ່ນ້ອງລັດເນາະ ຫາບຂາຍໝາກເລື່ອຍພີ່ນ້ອງເນາະ ແຕ່ວ່າທາງພີ່ນ້ອງຢູ່ທາງຕ່າງປະເທດ ແລ້ວກໍທາງພີ່ນ້ອງທາງຝັ່ງໄທ ເຮົາບໍ່ຮູ້ວ່າໝາກອີ່ຫຍັງອັນນີ້ພີ່ນ້ອງເນາະ. ວ່າຊິຮ້ອງໃນນາມຊື່ແບບດຽວກັນຫຼືບໍ່ເນາະ. ແຕ່ວ່າຍັງບໍ່ທັນແກ່ພີ່ນ້ອງເນາະ. ຍັງອ່ອນຢູ່ ແຕ່ວ່າລາວບັດຫາບໄປເນາະ. ຍັງບໍ່ທັນແກ່ ແຕ່ລາວຫາບໄປພີ່ນ້ອງເອີຍເນາະ. ເອົາວາງໄວ້ນີ້ກ່ອນແປັບໜຶ່ງ. ເອົາມາຢູ່ຫຼັງຫ້ອງຄົວເນາະ ຫຼືວ່າຂ້າງບ້ານເຮືອນຊານຂອງທາງນ້ອງສອນເດີພີ່ນ້ອງເນາະ. ມາພົບມາເຈີກັນຄືເກົ່າຄືເດີມ ມື້ນີ້ກັບພີ່ນ້ອງເນາະ. ມື້ວານນີ້ບຸກໄປນຳກັນ ປ້າ ເອົາແທ້ເອົາວ່າ ມື້ວານນີ້ກັບພີ່ນ້ອງເນາະ ຫາຍໃຈຂວ້ຳ ຫາຍໃຈອອກກໍແບບທັງສົງສານແດ່ ທັງອີ່ຕົນຕົວເອງແດ່ ແລ້ວກໍທັງຢາກຫົວພີ່ນ້ອງເນາະ. ບໍ່ຮູ້ວ່າຈັກຊິອະທິບາຍແບບໃດ ໃນເວລາທີ່ເຮົາໄປມື້ວານນີ້ພີ່ນ້ອງເນາະ. ເອົາງ່າຍໆ ສາທຸຄົບລົດເລີຍມື້ວານນີ້ເນາະ. ທັງຢາກຫົວ ທັງຢາກໄຫ້ ທັງອີ່ຕົນ ແລ້ວກະໜຶ່ງມາເນາະ ທາງບໍ່ຊຽງນີ້ແຫຼະພີ່ນ້ອງເອີຍ ກະຄິດໜັກຕອນທີ່ທາງນ້ອງສອນຂັບລົດໄປແລ້ວພຸ່ງຕົກລົງຄອງຫັ້ນນະພີ່ນ້ອງເນາະ. ຖ້າເກີດວ່າ ຖ້າເຮົາເວົ້າຮ້າຍເນາະພີ່ນ້ອງເນາະ ແນວບໍ່ດີບໍ່ງາມ ຖ້າທາງນ້ອງສອນເກີດແຂ້ງຂາຫັກ ຫຼືວ່າກ່ຽວກັບຮ່າງກາຍແຕກຫັກໄປນີ້ ໂອ້ຍ ພໍແຮງເລີຍບໍ່ຊຽງນີ້ເນາະ. ໜັກເລີຍແຫຼະພີ່ນ້ອງເອີຍ ຄິດໜັກເລີຍຕອນນັ້ນນະພີ່ນ້ອງເອີຍ. ຈັກຊິຮັບຜິດຊອບທາງນ້ອງເພິ່ນອີກກໍບໍ່ແມ່ນງ່າຍເນາະພີ່ນ້ອງເນາະ. ພວກເຮົາທັງພານ້ອງເພິ່ນໄປຊີ້ແຫຼະພີ່ນ້ອງ ມັນກໍບໍ່ແມ່ນມັນງ່າຍເນາະ. ຖ້າເຮົາຄິດມາລວມໆແລ້ວກໍດີ ແຕ່ວ່າປອດໄພ ບໍ່ໄດ້ເປັນຫຍັງເນາະ ທັງລົດທັງຄົນ. ລົດກໍປີ້ນທ້ອງປາງ່າງຊີ້ຂຶ້ນເທິງຟ້າພຸ້ນ ໂຈມຂຶ້ນມາແລ້ວກໍຢັນເປັນ 10 20 ເທື່ອພຸ້ນຊິໄລ່ເນາະພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກະເວລາທ່ຽງເນາະ ມາພົບມາເຈີກັນກະ ເອົາ ກະມີເລື່ອງລາວຫຼາຍສິ່ງຫຼາຍຢ່າງເນາະ ທີ່ເກີດຂຶ້ນສຳລັບທາງສະພານບຸນເຮົາເນາະພີ່ນ້ອງເນາະ. ແຕ່ວ່າທາງບໍ່ຊຽງກະຈັກຊິອະທິບາຍ ຈັກຊິເວົ້າແບບໃດພີ່ນ້ອງເນາະ ເພາະວ່າເວົ້າໄປແລ້ວມັນບໍ່ແມ່ນຄວາມຈິງນະພີ່ນ້ອງ. ຈັກຊິອະທິບາຍແບບໃດເນາະ ຖ້າວ່າມັນແມ່ນຄວາມຈິງກໍໃຫ້ເພິ່ນເວົ້າອອກມາເລີຍຊະເນາະ. ເລື່ອງກ່ຽວກັບທາງສະພານບຸນ ຫຼືວ່າສາຍບຸນເຮັດຄົນໄທທ້ອງວ່າຊັ້ນເນາະ ຊຶ່ງມັນເປັນໄປໄດ້ຍາກເລີຍພີ່ນ້ອງເອີຍ. ຍາກແຮງເນາະພີ່ນ້ອງເນາະ ກໍເລີຍວ່າ ໂອ້ ບໍ່ຂໍເວົ້າ ເວົ້າກະເວົ້າເລັກໆນ້ອຍໆ ສ່ຳນີ້ກໍພໍແລ້ວພີ່ນ້ອງເນາະ. ຖ້າວ່າຜູ້ທີ່ເພິ່ນເວົ້າອອກມາຊີ້ແຈງ ກໍໃຫ້ເພິ່ນອອກຊື່ ອອກຊື່ລຽງນາມເລີຍຊະພີ່ນ້ອງ ມັນຈະໄດ້ຈະແຈ້ງໃຫ້ພີ່ນ້ອງ FC ເຮົາໄດ້ຮັບໄດ້ຮູ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ສົ່ງຄລິບສົ່ງຫຍັງມາໃຫ້ທາງບ່າວຊຽງເບິ່ງນີ້ ໂອ້ຍ ຖາມພີ່ນ້ອງເນາະ ບ່າວຊຽງກໍບໍ່ຮູ້ວ່າຊິຕອບຈັ່ງໃດເນາະ ມີແຕ່ວ່າກໍເປີດເຜີຍຄວາມຈິງຊະເນາະ ຖ້າວ່າຊິເວົ້າດີດອກ ກໍພີ່ນ້ອງເອີຍ ເວົ້າງຶງານະ ມັນບໍ່ຄັກເດ້ເນາະ. ເອົາ ຈັ່ງໃດກໍຝາກເຖິງຜູ້ທີ່ເພິ່ນເວົ້າມາເນາະ ພີ່ນ້ອງເນາະ. ແຕ່ວ່າກ່ອນອື່ນເນາະ ຂໍປິດເລີຍຊະພີ່ນ້ອງເອີຍ ບ່າວຊຽງຈະມາຕໍ່ເລື່ອງລາວສຳລັບທາງເຄສຂອງທາງບ່າວຊຽງບາດນີ້ພີ່ນ້ອງເນາະ. ພໍດີວ່າມື້ນີ້ກະມີທາງຫຼວງປູ່ຢູ່ປາກເຊເນາະພີ່ນ້ອງເນາະ ເພິ່ນກະໄດ້ຮັບໄດ້ຊົມ ເພິ່ນກະເຫັນທາງນ້ອງສອນມື້ວານນີ້ແຫຼະພີ່ນ້ອງເນາະ ດີໂຕນສົງສານ ກໍເລີຍຝາກເງິນມາ ໂອນມາໃຫ້ທາງບ່າວຊຽງນີ້ 500,000 ກີບ ມາຜູກແຂນໃຫ້ທາງນ້ອງສອນເນາະພີ່ນ້ອງເນາະ ຖືວ່າທຳຂວັນ ຂວັນແຂນເນາະ ບ້ານເຮົາຮ້ອງພີ່ນ້ອງເອີຍເນາະ. ກໍນີ້ແຫຼະ ທາງນ້ອງເພິ່ນກໍຢູ່ເຮືອນຢູ່ຊານຢູ່ ມື້ນີ້ກໍພໍດີເລີຍພີ່ນ້ອງເນາະ ດຽວໄປຜູກແຂນເອີ້ນຂວັນທາງນ້ອງເພິ່ນເນາະ ໃຈຫາຍໃຈຄວ່ຳນຳກັນມື້ວານນີ້ກໍພີ່ນ້ອງເອີຍ ປ້າເນາະ. ແລ້ວກໍສຳລັບທາງເລື່ອງນ້ອງຫ້າງນີ້ກະຈັ່ງວ່າກັນເນາະ ຄືທາງບ່າວຊຽງເວົ້ານະພີ່ນ້ອງ ຖ້າວ່າຜົວລາວໄປຮັບມາຢູ່ພີ້ກະ ມາຢູ່ເຮືອນແມ່ຍ່າກະ ແມ່ຍ່າກະບໍ່ໃຫ້ຢູ່ ເພາະວ່າແມ່ຍ່າຢາກໃຫ້ອອກເຮືອນຕ່າງ ແລະທາງຄອບຄົວເຂົາເຈົ້າລະ ເຮືອນນະມີແຕ່ເສົາພີ່ນ້ອງເອີຍ ຕອນນີ້ນະ ແຕ່ເສົານະບໍ່ຮູ້ວ່າເສົາແບບໃດເນາະ. ເອົາ ອັນໄດ້ຮັບໄດ້ຊົມ ດຽວໄດ້ເບິ່ງນຳກັນເນາະ ດຽວທາງບ່າວຊຽງຊິພາພໍ່ແມ່ພີ່ນ້ອງໄປເບິ່ງນຳກັນວ່າທາງເສົາທີ່ຕັ້ງທີ່ວ່າເຮືອນຊານຂອງທາງນ້ອງຫ້າງນີ້ເປັນແບບໃດນະພີ່ນ້ອງເນາະ. ແຕ່ວ່າຕອນນີ້ນ້ອງຫ້າງກໍຍັງຢູ່ບ້ານປາໄລຢູ່ ຢູ່ບ້ານເຮືອນລາມເນາະ ຢູ່ບ້ານພໍ່ດາມ ເອົາງ່າຍໆຊະພີ່ນ້ອງເນາະ. ເອົາ ດຽວເຮົາຈັ່ງວ່າກັນຕອນນັ້ນກັບພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເອີຍເນາະ ຈັ່ງໃດກໍຂອບມົກຂອບໃຈສາທຸອະນຸໂມທະນາບຸນກັບທາງຫຼວງປູ່ຫຼາຍໆເດີເນາະ ຢູ່ປາກເຊເຮົາ ຢູ່ທາງໃຕ້ພຸ້ນແຫຼະພີ່ນ້ອງເນາະ. ທີ່ໄດ້ມອງເຫັນເນາະ ແລ້ວກໍສົງສານໃນຄັ້ງນີ້ທີ່ເດີນທາງພີ່ນ້ອງເອີຍເນາະ. ໄປມື້ວານນີ້ແຫຼະພີ່ນ້ອງເອີຍ ກໍ ໂອ້ ເນາະ ສຸດໆຢູ່ເນາະ. ຂອບມົກຂອບໃຈພີ່ນ້ອງ FC ເຮົາຫຼາຍໆພີ່ນ້ອງເນາະ ທີ່ມີຄວາມເປັນຫ່ວງເປັນໃຍ ເບິ່ງແຍງກັນເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເອີຍ ກໍໄປເບິ່ງທາງນ້ອງສອນບາດນີ້ເນາະ ວຽກງານເປັນຈັ່ງໃດ ກຶກສຽງເກຍງຽດໆຢູ່ນີ້ ເຮັດຫຍັງອັນນີ້ເນາະ. ເນາະ ເອົາເລື່ອຍກ່ອນ ບໍ່ຄ່ອຍແກ່ປານໃດເນາະ. ລາວຫາບໄປກິນນີ້ພີ່ນ້ອງເອີຍ ໂອ້ຍ ມັນຍັງອ່ອນຢູ່. ອໍ ພີ່ນ້ອງ ມີຫຍັງຫັ້ນນະ ມັນກໍເປັນເບິດເລີຍນີ້ເນາະ. ໂອ້ຍເນາະ ເອົາ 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 ໂອ້ຍ ໂອ້ໂຫ ແລ້ວລະບໍ່? ແລ້ວລະບໍ່? ໂອ້ ເອົາ ເອົາ ເຮັດໃຫ້ແລ້ວກ່ອນກໍໄດ້. ເຫຼືອມີດ. ເອົາ ປິດກ່ອນ. ກໍເຮັດເອງເດີນີ້ເນາະ. ໂດຍ ເຮົາບໍ່ມີຈັກເຈຍເດ້ ເອົາເຈຍໃສ່ນີ້ແຫຼະ. ໂອ້ ອັນເກຍນີ້ເອົາມາແຕ່ໃສຊະນີ້ເນາະ? ຊື້ເອົາ. ໂອ້ ມາຫັນໃສ່ຕັກຕັດຫຍ້າແບບນີ້ເລີຍນີ້ເນາະ. ໂດຍ. ໂອ້ ເອົາວາງກ່ອນ ວາງກ່ອນ. ປາ ເຄື່ອງຕັດຫຍ້າລຸຍເລີຍອັນນີ້ເນາະ. ຊິໄປຕັດຫຍ້າບໍ່ບາດນີ້ນະ? ມື້ອື່ນຕັດ. ມື້ອື່ນບໍ່? ເບິ່ງກ່ອນ. ມື້ນີ້ຂາຍກ້ວຍ ຂາຍມັນເອື້ອຍຂ້ອຍ. ມື້ນີ້ບໍ່? ໂດຍ. ອໍ ມັນລາວໜ້ອຍດຽວຢູ່ນີ້. ມາແລ້ວບໍ່? ຂາຍແລ້ວ 75,000 76,000 76,000. ໂດຍ. ໝົດຄັນໜຶ່ງລົດຈັກໂລລະພັນເດ້. ຈັກຊິໄດ້ຫຼາຍສັງເນາະ. ມັນລົງ ມັນໂລລະພັນບໍ່ຮອດໃສ ຊື້ນ້ຳມັນຊິຕັດຫຍ້າກໍບໍ່ພໍ. ນ້ຳມັນຈະຊື້ມາແຕ່ໃສຊະນີ້ນະ? ມື້ວານນີ້ ຊື້ ເອີ ຊື້ມື້ວານນີ້. ຂາຍມັນເລີຍ. ໂອ້ ຊື້ມາ 50,000. 50,000. ເປັນຈັ່ງໃດທາງອັນຄູ່ຫູຄູ່ໃຈ ບໍ່ໄດ້ຕິດຂ້ອງຂັດຫຍັງບໍ່? ຕິດແຫຼະ. ຕິດງ່າຍຢູ່ບໍ່? ຕິດງ່າຍຢູ່. ເຖິງມັນຈະຕາຍກໍມັນຮ້ອນກ່ອນ. ໂອ້ຍເນາະ. ຂຶ້ນໄປຕັດຫຍ້າເນາະ ມື້ນີ້ສ້ອມແຊມຕົວນີ້ກ່ອນມື້ນີ້. ໂດຍ. ກຽມມີດ ກຽມຫຍັງ ກຽມອຸປະກອນໄວ້. ໂດຍ. ໃຊ້ສອງທີບໍ່ນ້ອງ? ໂດຍ. ຈັກເຈົ້າ? ໂດຍ. ໂອ້ ຄັກຢູ່ຊະເນາະ. ໂອ້ ປີນທ້ອງຜາງ່າງຢູ່ເນາະ. ໂດຍ. ຍັງ ຍັງຢູ່ບໍ່? ຄັນວ່າມັນດຳມັນຫຍັງກໍປ່ຽນເດີເຮີ້ຍ ເຮັດຄືລົດຈັກເດ້. ໂດຍ. ໂອ້ ໃໝ່ເລີຍເດ້ນີ້. ໂອ້ ຮ້ອນເດ້ ຂ້ອຍ ຢູ່ອູ້ເລີຍ. ໂດຍ. ເປັນຈັ່ງໃດ? ເຂົ້າກິນນ້ຳແລ້ວບໍ່? ຍັງ. ເມື່ອແຕ່ໄປສົ່ງອັນນັ້ນ ກໍໄປຕັດເຫຼັກນີ້. ຫາກໍຊື້ດາບໃໝ່. ເອົາ ຊື້ໃໝ່ບໍ່ຫຼາບອັນນີ້ນະ? ໂດຍ. ຊື້ໃໝ່ກໍຄືໄດ້ເກຍເນາະ. ໂດຍ. ເກຍແຫຼະ ມັນບໍ່ມີແຂ້ວແລ້ວ ມັນບໍ່ມີຄົມອີ່ຫຍັງນີ້ບໍ່? ໂດຍ. ແຂ້ວບໍ່ມີບໍ່? ໂດຍ. ແຂ້ວມັນບໍ່ມີເດ້. ຫຼືວ່າລາວບໍ່ແປງຟັນບໍ່ຈັກເນາະ. ໂດຍ. ລາວບໍ່ໃສ່ຢາສີຟັນ ແຂ້ວເລີຍບໍ່ມີ. ໂດຍ. ລາວບໍ່ແປງໃຫ້ແຫຼະຢູ່ລາວ. ເຮົາຊື້ມັນເປັນແບບນີ້ ເຮົາເຈຍເອົາ ກໍເລີຍຢາກໄດ້ຄົມສ່ຳໃດເດ້ ກໍເລີຍມາເກຍເພີ່ມເອົາອີກ. ໂດຍ. ໃບເທົ່າໃດອັນນີ້ນະ? 50. 50,000. ໂດຍ. ໂອ້ ຂອງແທ້ຢູ່ລະວ່າ? ຂອງແທ້ຢູ່. ບໍ່ແມ່ນວ່າໄປຕັດຖືກຫຍ້າແລ້ວຫັກບິດອິງເສັງ. ດາບໜຶ່ງຫັກແລ້ວມັນຖືກຫຍ້ານີ້ແຫຼະ. ມັນຢາກ ແຂ້ວມັນຢາກຫຼົ່ນແລ້ວ ມັນດົນແລ້ວ ກໍເລີຍຊື້ໃໝ່ຕົວນີ້ເນາະ. ໂດຍ. ຖ້າເຮົາບໍ່ໄດ້ປ່ຽນ ມັນແຂ້ວມັນກໍໄປທາງອື່ນໝົດແລ້ວ. ອັນສ່ວນຫຼາຍເຈົ້າໄປຕັດນີ້ກໍຕັດຢູ່ໃສ ສວນມັນສວນຫຍັງນີ້ບໍ່? ສວນມັນ. ມື້ອື່ນຊິໄປຕັດ. ໂອ້ ດຽວຊິພາກັນໄປຕັດເນາະ. ໂດຍ. ເມື່ອຍ ເມື່ອຍ. ໄປສະໄພເຮັດຫຍັງນະ ຫຼັງກວກໆຢູ່. ຈັກແຫຼະ. ຢູ່ໃນຫ້ອງເຈົ້າບໍ່? ບໍ່. ຢູ່ໃສ? ຫ້ອງຄົວບໍ່? ນີ້ດາບຕົວນີ້. ໂຕເກົ່າບໍ່ນະ? ໂດຍ. ໃຊ່ນະ ມາເບິ່ງຢູ່ຫັ້ນ. ມັນຫັກແລ້ວນີ້ ມັນຫັກແຂ້ວມັນ. ປ້າ ຈະໄປຕັດນີ້ໄດ້ ກູເກລຍແທ້ນີ້ເນາະ. ເຫັນມັນເປັນແຂ້ວໝົດແລ້ວນະ. ແຂ້ວມັນຫ້ຽນເບິດແລ້ວເນາະ. ໂດຍ. ບໍ່ກ້າຕັດອີກ ປະເລີຍ ຊື້ມາໃໝ່ ດົນແລ້ວ. ໃຊ້ງານໜັກເດ້ ຄືວ່າແຫຼະ. ໂດຍ. ນີ້ແຫຼະຈຳເປັນ ເຮົາ ເພາະວ່າເຮົາຖ້າໃຊ້ຝືນໄປອັນຕະລາຍເດ້. ໂດຍ. ບໍ່ໃຊ້ກໍດີແລ້ວ ເຮົາເອົາຕົວໃໝ່ປ່ຽນໃໝ່ເລີຍ. ໂດຍ. ໄດ້ ເອົາ ຄັນຢູ່ຫວຽດ ຂາຍໃຫ້ຫວຽດນີ້ໄດ້ແຕ່ສອງໝາກຂະໜົມ ຊື້ແຕ່ມັນນີ້ 50 ສອງໝາກຂະໜົມນີ້ມັນເອົາ ເລັກຂະໜົມຮ້ອນສອງກ້ອນບໍ່? ໂດຍ. ຊື້ແຕ່ມັນຮອດ 50 60 ດາບ ເນາະ. ອັນນີ້ 55 ຂ້ອຍຊື້. ເນາະ. ເອົາ ສຳລັບທາງອັນ ທີ່ເຈົ້າເວົ້າວ່າຊິຊື້ໝໍ້ຊື້ຫຍັງມາໃຫ້ທາງແມ່ເຈົ້ານັ້ນ ກໍຍັງຊິເຮັດຄືເກົ່າຢູ່ບໍ່? ຍັງ. ຍັງຊິຊື້ໃຫ້ຄືເກົ່າຢູ່ບໍ່? ຊື້ແຫຼະ ໃຜຊິລືມ ເຮົາຍັງບໍ່ມີເງິນເດ້. ອໍ ແຕ່ວ່າຖ້າມີເງິນມື້ໃດແມ່ນເຮັດເລີຍບໍ່? ໂດຍ ໃຫ້ເລີຍເນາະ. ໂດຍ. ມີຫຍັງແດ່ນ້ອງ? ໝໍ້ກັບຫຍັງ ກັບໄຟ ຫຍັງແດ່ ຢາສູບ ເທົ່ານັ້ນ. ນີ້ເດ້ ໃກ້ໆນີ້ເດ້ ລາວເດ້ ແຄມທາງນີ້. ໝ່ອງອັນວ່າ ອັນໝ່ອງອັນນີ້ ໝ່ອງແມ່ເຈົ້ານີ້ບໍ່? ໂດຍ. ແຄມທາງໝ່ອງໃດນະ? ແຄມທາງບ່ອນຂົວນີ້ເດ້ ຂົວບ່ອນບ້ານສະກີນະ. ຂົວແລກນີ້ບໍ່? ໂດຍ. ຢູ່ຊ້າຍມືບໍ່? ຢູ່ໝ່ອງໃດ? ຢູ່ຝັ່ງນີ້ເດ້. ຢູ່ຝັ່ງຊ້າຍມື. ໂດຍ. ອໍ ໃກ້ໆໂຮງງານນີ້ເດ້ ໂຮງງານ ອໍ ໂຮງງານຫວຽດນະ. ໝ່ອງນັ້ນ ອັນເພິ່ນຮ້ອງວ່າປາສາດຫັ້ນບໍ່? ໂດຍ. ເອົາ ເນາະ ມີເງິນແລ້ວກໍຈັ່ງຊື້ຫຍັງໄປວາງໄວ້ຫັ້ນເລີຍຊັ້ນບໍ່? ໂດຍ ແວະມ້ຽນໂລດລະ ແລ້ວຊື້ ແລ້ວຊື້ແລ້ວໄປສົ່ງແລ້ວກໍແລ້ວ. ແດດຢູ່ມື້ນີ້ເນາະ. ໂດຍ. ໄປບໍ່? ບຸກໄປອີກບໍ່ມື້ນີ້? ບຸກຢູ່ໃສ? ໄປໝ່ອງເກົ່າເມື່ອວານນີ້. ໂອ້ຍ ຢ່າແຫຼະ ຂ້ອຍຢາກໄປແຫຼະ ມື້ນີ້ເຂົາຮ້າຍກໍຢ່າ. ໄປບໍ່? ຢ່າ ໄປລຳບາກ. ເວົ້າທາງສວນກ້ວຍເຮົາດີ ທາງສວນກ້ວຍເຮົາ ທາງແບບນັ້ນແຮ່ງກວ່າອີກ. ໂຫດອີ່ຫຼໍເນາະ. ໂດຍ. ເອົາແຫຼະ ດຽວຈັ່ງວ່າກັນ ອັນນັ້ນກັນບາດນີ້ ໃຫ້ມັນຍາມແລ້ງ ໃຫ້ເພິ່ນແປງ ໂດຍ ແປງທາງກ່ອນເນາະ. ໂດຍ. ໃຫ້ທາງດີໆກ່ອນຈັ່ງວ່າກັນ. ອັນນີ້ມັນທາງບໍ່ເປັນຕາເບິ່ງ. ທາງມັນເດີນທາງຍາກ ເພາະວ່າມັນຊ່ວງລະດູຝົນ ເພິ່ນຍັງບໍ່ທັນໄດ້ສ້ອມແຊມທາງ. ໂດຍ. ໃຫ້ເພິ່ນເຮັດທາງກ່ອນຈັ່ງໄປງ່າຍ. ໂດຍ. ຂ້ອຍລະກໍຢ້ານເດ້ໄປທາງແບບນັ້ນ ຂ້ອຍຄິດວ່າຈັກຢູ່ໃສອີກ ຈຶ່ງນະມັນຊິໄປຕໍ່ນີ້ ໄຫວເດ້ເນາະ. ໄປຊະ ເຮົາໄປນັ່ງຢູ່ຕຽງຫັ້ນກ່ອນກໍໄດ້ ໄປ. ໂດຍ. ມານັ່ງຢູ່ຕຽງພີ້ກ່ອນ. ເອີຍ ນີ້ກ່ອນເນາະ. ພໍໄດ້ອັນນີ້ແດ່ຈັກໜ່ອຍ. ນ້ອງຫຼ້າ ມາພີ້ກ່ອນເຈົ້ານະ ຈັບໃຫ້ນ້ອງເພິ່ນອັນນີ້ກ່ອນ. ໂອເຄ ຈັບນີ້ລູກເດີ. ປະມານນີ້ແຫຼະ. ໂອເຄ ເນາະ ເອົາ ກິນແມ່ໝາກອັນນີ້ ເອົາ ກິນ ລອງຊິມເບິ່ງຢູ່ ຫາໝາກຫຍັງນີ້ນະ ຂ້ອຍຖາມລາວ ລາວບໍ່ບອກ. ໝາກສາລີ ມັນຫຍັງ ໝາກສາລີ ບໍ່? ໝາກສະພົວຕອດ ອັນນີ້ເດ້. ໂອ້ຍ ຢ່າເວົ້າໄປຊິ ຂ້ອຍຍ່າງເຈັບກົ້ນເດ້ບາດ. ໂອ້ຍ ໝາກສະພົວຕອດ ພາສາເຮົາ ໝາກຫຍັງ ສາເຈົ້າເອີ້ນ ນີ້ບໍ່? ໝາກເລື່ອຍ ໝາກເລື່ອຍ. ຂ້ອຍມັກສະບົວຕອດ ມັກສະບົວຕອ ສະບົວຕອດ ສະບົວຕອດ. ອັນນີ້ໝາກເລື່ອຍ ອັນນີ້ນະ ຊື້ອັນນຳແມ່ນ້ອງ ແມ່ນ້ອງລັດກິນນີ້ ແຕ່ວ່າຍັງບໍ່ທັນແກ່ເນາະ ຕ້ອງດຳ ເຂົາອົບເດ້ ເຂົາອົບເດ້. ຮະ ແນວນີ້ມັນແກ່ ອັນນີ້ ເຂົາອົບເດ້ນີ້ເດ້. ມັນແຊບເດ້ ກິນເຂົາອົບເດ້. ມັດ 10 ພັນ ເນາະ ກິນ ແຕ່ວ່າ ໂອ້ ມັນກິນຍາກພີ່ນ້ອງເນາະ ແລ້ວແຕ່ຄົນມັກ ແຕ່ຄົນມັກກະມັກແກະ ກະແສດງວ່າມັກກິນ ມັນກິນຍາກ ຄ້າຍໆຄືແກະໃນໝູຫັ້ນແຫຼະ ຄັນຊິເວົ້າກະ ກິນເນາະ ແຊບໆ. ໄປຫັ້ນແຫຼະ ບາດນີ້ພີ່ນ້ອງເອີຍ ກະອັນນີ້ບໍ່ ລາວຢູ່ເຮືອນຢູ່ບໍ່? ຢູ່ ຂາຍອັນເອື້ອຍຂ້ອຍແຫຼະນີ້. ບໍ່ ອັນນັ້ນ ຄອບຄົວທີ່ເຮົານະ ຄອບຄົວໂຕໃດ? ທີ່ວ່າລາວປຸເຮືອນເຮັດແຕ່ເສົານະ ໄດ້ໄປເບິ່ງລາວຢູ່ເຮືອນຢູ່ບໍ່? ຜົວລາວຢູ່ຢູ່ບໍ່? ຢູ່ ຍັງຢູ່ເຮືອນນະ ຢ້ານ. ດຽວເຮົາໄປເບິ່ງ ນັ້ນກະເອີ້ນຜົວລາວມາເບິ່ງເນາະ. ໂດຍ. ແລ້ວກະຖ່າຍທຳເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ຢູ່ລຸ່ມໝູ່ເຮືອນນ້ອງອອນພຸ້ນແຫຼະເນາະ. ຂ້າງພຸ້ນ. ສີ່ຫ້າ ໄປເປັນໝູ່ຂ້ອຍນີ້ເດີເຈົ້າເດີ. ໄປຊະ ຫັ້ນແຫຼະ ບາດນີ້ພີ່ນ້ອງເອີຍ ດຽວມື້ວານນີ້ກະໃຈຫາຍໃຈຂວ້ຳເບິດເລີຍ ມື້ວານນີ້ເນາະ ພີ່ນ້ອງອາດຈະໄດ້ເຫັນໃນຄລິບມື້ວານນີ້ ບໍ່ໄດ້ແມ່ນມີການສະແດງ ບໍ່ໄດ້ແມ່ນມີແບບມີການວາງແຜນ ອັນນີ້ຄືເລື່ອງຈິງເລີຍ. ຫຼືວ່າເຈົ້າເຮັດເອົາບໍ່ມື້ວານນີ້? ສະແດງ ສະແດງແນວຕາຍ ໃຜຊິເຮັດ ໂອ້ຍ ເກືອບບໍ່ລອດ ກໍສະແດງແນວໃຜສະແດງແທ້ນະ. ໜັກກວ່າສະແດງໜັງພຸ້ນແຫຼະແບບນີ້ເນາະ ໜັກ ປິວ ປຸລົງຄອງພຸ້ນມື້ວານນີ້ ພີ່ນ້ອງອາດຈະເຫັນໃນຄລິບຫັ້ນແຫຼະ ພີ່ນ້ອງເອີຍ. ຂ້ອຍຈົນໂລນຫົວຈັ່ງຊີ້ວານນີ້ ຕ້ອງພິກໄປເລີຍເດ້ເນາະ. ພີ່ນ້ອງເອີຍ ລອບແລກນັ້ນນ້ຳມັນດິນເບິດ ພີ່ນ້ອງເອີຍ ເຕືອນແລ້ວລອບແລກ ແລ້ວກໍຟ້າຝົນກໍມາອີກ ຕົກລັດທາງ ແຕ່ວ່າລົດນະໃສ່ນ້ຳມັນດິນນະຢັນໄດ້ ບັດພໍຂຶ້ນໄປພຸ້ນບາດນີ້ ກໍຄືເຫັນຫັ້ນແຫຼະພີ່ນ້ອງ. ດີແຕ່ວ່າຕອນນັ້ນນະ ບໍ່ຊຽງນະລົງມາກ່ອນ ໃຫ້ນ້ອງເພິ່ນຂັບຂຶ້ນໄປກ່ອນ ເພາະວ່າເບິ່ງມັນທາງມັນຍາກ ເລີຍຍ່າງເອົາ ໂລດພົ້ງໄປເລີຍນະພີ່ນ້ອງເອີຍ. ຊິຕັ້ງສາຍາແນວໃດເນາະ? ເອົາ ພໍດີວ່າມີ ຊຸມອ້າຍໄປຢູ່ພຸ້ນແຮງກະແຕັກແລະ ຍ່າງເອົາ ວ່າຂີ່ລົດໃຫຍ່ຈັ່ງໄດ້ຕິດໝົດເລີຍ. ໂອ້ຍ ບໍ່ໄດ້ດອກ ໝຸນໝົດເລີຍ ໄປບໍ່ໄດ້ດອກເນາະ. ເອົາຊະເນາະ ເອົາມືມາບາດນີ້ ເອົາແບເງິນ ແບມືມາ ຊິເອີ້ນຂວັນໃຫ້ ໃຫ້ຂວັນ. ເອົາ ຂວັນຕົກເລີຍມື້ວານນີ້ເນາະ ຂວັນຕົກຢູ່ໃນຫົວໃນເຫວພຸ້ນເດ້. ເຈົ້າແບມືມາ ເຈົ້າເຮັດແບບຊີ້ເດີ. ໂດຍ ແບມືມາຊິ ໃສ່ຂ້າງໆນີ້ ເອົາຍົກຂຶ້ນ. ເນາະ ເອົາ ກ່ອນອື່ນເນາະ ກະ ອັນນີ້ກະເປັນທາງນ້ຳຈິດນ້ຳໃຈຈາກຫຼວງປູ່ຢູ່ປາກເຊ ຢູ່ລາວເຮົານີ້ແຫຼະ ພີ່ນ້ອງເນາະ ເພິ່ນສົ່ງມາກຳລັງໃຈ ແລະ ໃຫ້ທາງໝູ່ຊຽງນີ້ມາຜູກແຂນເນາະ ອັນຕາມປະເພນີບ້ານເຮົານີ້ ເອີ້ນຂວັນທາງນ້ອງສອນນີ້ແຫຼະ ມາໃຫ້ຢູ່ເຮືອນຢູ່ຊານ ຢູ່ໃນກະຕົນກະໂຕລາວນີ້. ມາແລ້ວບໍ່? ມາແລ້ວ ມາແລ້ວບໍ່? ໂດຍ. ມີຫ້ອງປາຍຟ້າອີກເດີບັດນີ້ເດີ. ໂດຍ ມາສົ່ງເຈົ້າໄວສ່ຳນີ້ລະ ບໍ່ໄດ້ເດ້ເນາະ ບໍ່ເອົາໄດ້ແບບນັ້ນ. ເອົາມາ ເອົາຄືເກົ່າ ເອົາເຮັດຄືເກົ່າ. ໂດຍ ເອົາເດີ ເອົາ ຮ້າຍກວດນີ້ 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 ເອົາດີກວດເຂົ້າ ດີກວດເຂົ້າ ເອົາຂວັນເຮືອນ ຂວັນຊານ ຂວັນເຈົ້າທີ່ເຈົ້າທາງ ຂວັນຜູ້ປົກປ້ອງຮັກສາເນາະ ໃນຄອບໃນຄົວ ກໍໃຫ້ກັບມາຢູ່ຄືເກົ່າເດີເນາະ. ໂດຍ ຂໍໃຫ້ເບິ່ງແຍງລູກຫຼານນີ້ແຫຼະເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ໃຫ້ຢູ່ເຢັນເປັນສຸກເນາະ. ໂດຍ ໃຫ້ຄ້ຳໃຫ້ຄູນແລ້ວ. ເອົາ ອັນນີ້ ໂດຍ ທາງຫຼວງປູ່ເດີ ເພິ່ນ ໂດຍ ຝາກມາຜູກແຂນ. ໂດຍ ເອົາລົງມື ເອົາລົງມື ເອົາລົງ ໂດຍ ສາທຸ ຂອບໃຈຫຼາຍໆເດີ ທາງຫຼວງປູ່ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງຕະຫຼອດໄປເດີ ສາທຸ. ເນາະ ກໍເປັນເງິນຈຳນວນ 500,000 ກີບ ເອົາໄວ້ໃຫ້ທາງນ້ອງເພິ່ນ ແລ້ວເປັນຜູກຄໍຕໍ່ແຂນມື້ວານນີ້ແຫຼະ ພີ່ນ້ອງເຫັນກໍ ໂອ້ຍເນາະ. ແລ້ວກໍບັດນີ້ກໍຜ່ານພົ້ນໄປ ບັດນີ້ພີ່ນ້ອງເຮົາມາເລີ່ມຕົ້ນໃໝ່ເນາະ. ໂດຍ ກໍບໍ່ໄດ້ຄິດວ່າຊິໜັກຂະໜາດນັ້ນໄດ໋ ໄປມື້ວານນີ້ກໍພີ່ນ້ອງໄປກໍເນາະ ສຸດໆຢູ່ ທັງຢາກຫົວ ທັງສົງສານ ທັງ ມັນຄືບໍ່ຊຽງເວົ້າແຫຼະພີ່ນ້ອງ ມັນຄົບຢູ່ໃນຫັ້ນເລີຍມື້ວານນີ້ນະ. ມັນຂັບລົດກໍຈຶ່ງຊິວ່າ ໂອ້ ຕົນ ເພາະວ່າຂ້ອຍນັ່ງນະ ຂ້ອຍເຈັບກົ້ນແລ້ວນ້ອງສອນ. ໂດຍ ເພາະວ່າຂ້ອຍເຈັບຈົນຫຍັງ ບາງຢ້ານຂ້ອຍນັ່ງເຫຼັກອັນທ້າຍລົດເຈົ້າໂຕນີ້ແຫຼະມື້ວານນີ້. ເຈັບແຕ່ໂຕນັ້ນແຫຼະ. ເຈັບ ເຈັບໝ່ອງກະດູກນີ້ນະພີ່ນ້ອງ ເພາະວ່າເບາະລົດລາວຂາດແຫຼະ ບໍ່ຊຽງມານັ່ງໝ່ອງເຫຼັກ ຫຼາບໝ່ອງນີ້ລາວນີ້. ລົດມັນເກົ່າແລ້ວ ມັນຕ່າງກັນ ຂ້າງໜ້າກໍຄືກັນ. ເອົາ ເອົາລະ ໂອເຄແລ້ວ. ຂອບໃຈທາງຫຼ້າເພິ່ນຫຼາຍໆ. ນີ້ນັ່ງອັນນີ້ແຫຼະ ເມື່ອວານນີ້ນັ່ງທ້າຍໂຕນີ້ບໍ່ໄດ້ແລ້ວ ມານັ່ງເຫຼັກໂຕນີ້ ກໍເລີຍເຈັບເມື່ອວານນີ້. ອັນນີ້ກໍຍັງເຈັບປວດຢູ່ ໂອ້ຍເນາະ. ຄັນວ່າໂຊກລົດເຈົ້າມັນນິ້ມແດ່ ໄຄຢູ່ ເວລາມັນໂຫຼດເນາະ. ໂດຍ ມັນຊິເປັນສະປຣິງແຫຼະ ມັນກໍຊິນິ້ມ. ໂດຍ ອັນນີ້ໂຊກບັດໂຊກຕາຍເບິດເລີຍ. ຕາຍໝົດ ຈັກທັງໜ້າທັງຫຼັງ ເອົາບໍ່ໄດ້ໂຫຼດ. ລົດມັນເກົ່າແລ້ວ ຈັກເທົ່າໃດປີແລ້ວ. ໂຫຼດກໍຈົນວ່າຫົວຈົນຫງາຍງອນ. ລົດໝູ່ລຸ້ນເຮົາໝົດ ເຂົາຊື້ລົດໃໝ່ ເຂົາໃຊ້ລົດໃໝ່ແລ້ວ. ນັ້ນຍັງວ່າ ມີແຕ່ຍັງເຮົາບໍ່ມີ ເຮົາໃຊ້ລົດເຮົານີ້ຕໍ່ໄປ. ລົດມັນກໍບໍ່ໄດ້ມີແຮງແລ້ວ. ບໍ່ຄືແຕ່ກີ້ ມັນມີແຮງ ດຽວນີ້ມັນແຮງ ມັນທຳມະດາແລ້ວ ຕາມສະພາບ. ແຕ່ພະຍາຍາມເບິ່ງດິນເດີ ເກົ່າແລ້ວດິນໃໝ່ອີກໄດ໋ເນາະ. ໂດຍ ດິນແຫ້ງເອົາອີກໄດ໋. ໄປຊະເນາະ ອັນທາງນັ້ນລາວຢູ່ເນາະ. ໂດຍ ດຽວເຮົາຈັ່ງໄປຕໍ່ພຸ້ນ. ໂດຍ ສະບາຍດີເດີ. ໂດຍ ເອົາເນາະ ດຽວຄລິບນີ້ເຮົາລ່ຳລາພໍ່ແມ່ພີ່ນ້ອງໄປກ່ອນເນາະ ພີ່ນ້ອງເນາະ. ດຽວຈັ່ງໄປຕໍ່ກັນຢູ່ພຸ້ນແຫຼະພີ່ນ້ອງເນາະ ທາງເຂດຂອງທາງນ້ອງຫ້າງເນາະ. ແຕ່ວ່ານ້ອງລາວຍັງບໍ່ໄດ້ມາ ແຕ່ວ່າເຮົາຊິໄປເບິ່ງ ໄປຄຸຍກັບທາງຜູ້ເປັນສາມີເນາະ ກໍໄປເບິ່ງຈຸດທີ່ວ່າທາງນ້ອງໆເພິ່ນໂຍກຍ້າຍອອກມາ ແລ້ວຢາກສ້າງພື້ນຖານຄອບຄົວ ແຕ່ວ່າໄດ້ແຕ່ເສົາວ່າຊັ້ນເນາະ. ເອົາ ຈັ່ງໃດກໍໄປເບິ່ງໄປຊົມນຳກັນເນາະ ຄລິບໜ້າເນາະ. ຄລິບນີ້ລາພີ່ລານ້ອງໄປກ່ອນເນາະ. ຂອບມົກຂອບໃຈ ຂອບບຸນຂອບຄຸນເນາະ ສາທຸໂມທະນາບຸນກັບທາງຫຼວງປູ່ຫຼາຍໆເດີເນາະ ທີ່ໄດ້ມອງເຫັນທາງລູກຫຼານເນາະ ຊ່ວຍເຫຼືອໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ຫຼວງປູ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ສາທຸ ສາທຸເນາະ. ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.